ເລື່ອງຂອງເລື່ອງຫັ້ນ ທີ່ວ່າແມ່ຕູ້ຄຳເວົ້າຫັ້ນ ກໍບໍ່ໄດ້ມີເນາະ ທີ່ວ່ານ້ອງທົງຈະໄລ່ໜີຈັ່ງຊັ້ນຈັ່ງຊີ້ ແມ່ຕູ້ກໍບໍ່ໄດ້ເຄີຍເວົ້າ. ປ້າທອງນະຊິມາເຮັດຖ່ານ ຫຼັກໆກໍຄືປ້າທອງ ຖ້າວ່າເຫັນກໍຖາມ ບໍ່ເຫັນກໍຄືບໍ່ຖາມ. ຊິໄປອິດສານ້ອງທົງເນາະພີ່ນ້ອງ ຊິໄປອິດສາເພື່ອຫຍັງ ແລະ ນ້ອງທົງຊິມີຫຍັງໃຫ້ບ່າວພາມີອິດສາເນາະ? ວ່າບ່າວພາມີແຫຼະເປັນຄົນແຕ່ງເລື່ອງພີ່ນ້ອງເອີຍ ແຕ່ງເລື່ອງສ້າງລາວຂຶ້ນມາ ຢາກໃຫ້ມີຍອດວິວ ກໍຊິວ່າປະມານນີ້ພີ່ນ້ອງເອີຍ. ບ່າວພາມີກັບນ້ອງໆບໍ່ທັນເຮັດຕູບນະ ເປັນຫຍັງນ້ອງທົງຄືບໍ່ຍ່າງໄປບອກແມ່ເຖົ້າຄຳວ່າ ແມ່ເຖົ້າເອີຍ ເຮົາບໍ່ໄດ້ໃຫ້ເຈົ້າໜີເດີ ໃນເຮືອນນີ້ຫັ້ນ ເຮົາຢາກໃຫ້ເຈົ້າຢູ່. ເຮັດຕູບແລ້ວພີ່ນ້ອງເອີຍ ນ້ອງທົງຈັ່ງຍ່າງໄປຫາແມ່ເຖົ້າວ່າ ເຮົາບໍ່ໄດ້ໄລ່ເຈົ້າໜີເດີ. ເຮົາບໍ່ລະອຽດເວລາເວົ້າໃນຄລິບພີ່ນ້ອງເອີຍ ມັນກໍຈະເປັນແບບນີ້ແຫຼະ. ສະບາຍດີ ສະບາຍດີ ສະຫວັດດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັບບ່າວພາມີອີກແລ້ວເນາະພີ່ນ້ອງເນາະ. ກຳລັງຕົ້ມເຂົ້າຕົ້ມແລ້ວພີ່ນ້ອງເອີຍເນາະ. ບ່າວພາມີກຳລັງ ມື້ອື່ນຕຽມຊິໄປທຳບຸນເນາະພີ່ນ້ອງເນາະ ບຸນເຂົ້າພັນສາພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ລົງຄລິບເນາະພີ່ນ້ອງເນາະ. ໂດຍ ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ກະມີ FC ເນາະ ທີ່ຮັກແພງບ່າວພາມີຫັ້ນແຫຼະພີ່ນ້ອງເອີຍ ເພິ່ນກະຊິເຂົ້າປະເດັນເລີຍເນາະພີ່ນ້ອງເນາະ. ກະຄືຄລິບນີ້ກະຊິມາເຄລຍປະເດັນເນາະພີ່ນ້ອງເນາະ ທີ່ຫຼາຍທ່ານເພິ່ນຖາມເຂົ້າມາພີ່ນ້ອງເອີຍ ແລະເພິ່ນກໍຂ້ອງໃຈເນາະ. ຊິຂໍເວົ້າຄລິບນີ້ເປັນຄລິບສຸດທ້າຍເນາະພີ່ນ້ອງເນາະ ເພາະວ່າບ່າວພາມີບໍ່ຢາກເວົ້າພີ່ນ້ອງເອີຍ. ຄືກ່ອນໜ້ານີ້ກໍວ່າຊິເຊົາແລ້ວເນາະພີ່ນ້ອງເນາະ ກໍຊິບໍ່ເວົ້າແລ້ວພີ່ນ້ອງ ແຕ່ກະພະຍາຍາມສຸດໆ ພີ່ນ້ອງ ເຮັດແນວໃດກໍບ່າວພາມີບໍ່ຢາກໃຫ້ມີຄົນມາເວົ້າໃສ່ເນາະ ທັງທີ່ມັນບໍ່ແມ່ນຄວາມຈິງພີ່ນ້ອງເອີຍເນາະ. ກໍຄືພີ່ຄືນ້ອງຮູ້ແຫຼະພີ່ນ້ອງເນາະ. ໂດຍ ກະເລື່ອງຂອງເລື່ອງພີ່ນ້ອງເອີຍເນາະ ເລື່ອງຂອງເລື່ອງກະຊິເຂົ້າປະເດັນເລີຍ. ເລື່ອງກໍຄືທາງບ່າວພາມີເນາະ ແລ້ວກະນ້ອງ ແລ້ວກະມີເອື້ອຍແຫຼມພີ່ນ້ອງເອີຍ ທຸກຄົນຫັ້ນແຫຼະ ທີ່ເປັນຍາດພີ່ນ້ອງຂອງບ່າວພາມີເນາະ ແລ້ວກະ ຫຼືວ່າທາງເຂົາເອື້ອຍສາພີ່ນ້ອງເອີຍ ທາງແມ່ນ້ອງກັນຍາແຫຼະເນາະ ກະໄດ້ໄປຊ່ອຍທາງຄອບຄົວແມ່ຕູ້ຄຳເນາະພີ່ນ້ອງເນາະ. ໂດຍ 3-4 ມື້ກ່ອນພີ່ນ້ອງເອີຍ ກ່ອນໜ້ານີ້ເນາະ. ເອົາເນາະ ສາເຫດຫຼັກໆທີ່ຈະຊ່ອຍ ຫຼາຍທ່ານກໍຄືຊິໄດ້ເບິ່ງຄລິບຂອງບ່າວພາມີເນາະພີ່ນ້ອງ ທີ່ວ່າໄດ້ໄປຕັດໄມ້ເນາະ ຕັດໄມ້ເສົາຮົ້ວເສົາຕູບໃຫ້ແມ່ຕູ້ຄຳຫັ້ນແຫຼະພີ່ນ້ອງເອີຍ. ໂດຍ ເຊິ່ງວ່າເລື່ອງມັນກະເກີດຂຶ້ນເນາະພີ່ນ້ອງ ບ່າວພາມີຊິໄລ່ມາພີ່ນ້ອງເອີຍ. ເລີ່ມແລກເນາະ ບ່າວພາມີກະໄດ້ໄປຖ່າຍຄລິບແມ່ຕູ້ຄຳເນາະພີ່ນ້ອງເນາະ ໄດ້ໄປຖ່າຍຄລິບແມ່ຕູ້ຄຳ ແລ້ວກະຄືເຮືອນທີ່ລາວຢູ່ປັດຈຸບັນເນາະ ຫຼືວ່າຕູບທີ່ວ່າລາວຢູ່ປັດຈຸບັນພີ່ນ້ອງເອີຍ ເປັນຕູບຂອງນ້ອງທົງເນາະພີ່ນ້ອງເນາະ ເປັນຕູບຂອງນ້ອງທົງຫັ້ນແຫຼະ ທີ່ບ່າວພາມີເຄີຍໄປຖ່າຍ ຜົວຂອງນ້ອງສາແຫຼະພີ່ນ້ອງເອີຍ. ພໍດີແມ່ຕູ້ກໍຢູ່ຫຼາຍປີແລ້ວແຫຼະພີ່ນ້ອງເອີຍ ຫຼາຍຟ້າຫຼາຍປີແລ້ວແຫຼະເນາະ. ກໍຂອບບຸນຂອບຄຸນທາງຜູ້ໃຫຍ່ ທາງນ້ອງທົງເນາະ ເພິ່ນເຮັດຕູບໃຫ້ນ້ອງທົງ ແລ້ວກະຫຼາຍໆທ່ານທີ່ວ່າເພິ່ນໄດ້ຊ່ອຍເຂົ້າມາພີ່ນ້ອງເອີຍເນາະ. ໂດຍ ກໍຄືບ່າວພາມີໄປຖ່າຍພີ່ນ້ອງເອີຍ ມື້ນັ້ນບ່າວພາມີນະກໍບໍ່ໄດ້ມີເຈດຕະນາເນາະພີ່ນ້ອງ ທີ່ຈະໄປ ຄືຫຼາຍໆທ່ານເບິ່ງແຫຼະພີ່ນ້ອງ ຫຼາຍໆຢ່າງເນາະ ເພິ່ນກໍເວົ້າໃສ່ບ່າວພາມີວ່າ ບ່າວພາມີສ້າງເລື່ອງພີ່ນ້ອງ ສ້າງເລື່ອງຂຶ້ນມາເອງ ແຕ່ງເລື່ອງຂຶ້ນມາເອງ ແລ້ວກໍບ່າວພາມີນີ້ເປັນຄົນປາກຫວານກົ້ນປ່ຽວພີ່ນ້ອງເອີຍເນາະ ໄດ້ມີແລ້ວ ແລ້ວກໍລືມກຳພືດ ລືມໂຕເອງເນາະ. ໂດຍ ອັນນີ້ກໍນົບເນາະພີ່ນ້ອງເນາະ ເພາະວ່າມັນບໍ່ແມ່ນພີ່ນ້ອງເອີຍ. ໂດຍ ທີ່ໄປຖ່າຍຄລິບ ບ່າວພາມີບໍ່ມີເຈດຕະນາທີ່ຈະໄປສ້າງເລື່ອງເນາະພີ່ນ້ອງເນາະ ຫຼືວ່າກໍ່ບັນຫາອີ່ຫຍັງເດີພີ່ນ້ອງເດີເນາະ ກໍຄືໄປຖ່າຍແມ່ຕູ້ປົກກະຕິເນາະ. ໂດຍ ແຕ່ວ່າມື້ນັ້ນພີ່ນ້ອງເອີຍ ແມ່ຕູ້ເພິ່ນເຫັນ ຫຼືວ່າມີຄົນນີ້ແຫຼະພີ່ນ້ອງເນາະ ອ່ານໃຫ້ເພິ່ນຟັງເນາະພີ່ນ້ອງເນາະ. ຫຼັກໆກໍຄືຄອມເມັນພີ່ນ້ອງເອີຍເນາະ ທີ່ແມ່ຕູ້ ບໍ່ຮູ້ວ່າໃຜອ່ານໃຫ້ເພິ່ນຟັງພີ່ນ້ອງເອີຍ ອາດຈະເປັນຄຸ້ມເຕົາຖ່ານເນາະ. ແຕ່ແຖວນັ້ນນະກໍບໍ່ມີຄົນເປັນໜັງສືພີ່ນ້ອງເອີຍ ແລ້ວບໍ່ຮູ້ວ່າໃຜນຳບອກແມ່ຕູ້ ແຕ່ແມ່ຕູ້ວ່າຄົນໃນເຕົາຖ່ານເນາະພີ່ນ້ອງເນາະ. ໂດຍ ມື້ນັ້ນພີ່ນ້ອງເອີຍ ບ່າວພາມີກໍໄປຖ່າຍ ແລ້ວກະບ່າວພາມີກໍບໍ່ໄດ້ເຈາະຈົງເນາະພີ່ນ້ອງ ທີ່ຈະຖາມຕໍ່ຍາວໃຫ້ພີ່ນ້ອງໄປເບິ່ງຄລິບພີ່ນ້ອງເອີຍ. ແລ້ວກະພະຍາຍາມແບບໃດ ກໍຄືພະຍາຍາມບໍ່ຢາກໃຫ້ມັນມີດຣາມາພີ່ນ້ອງ ບໍ່ຢາກໃຫ້ມັນມີເລື່ອງເກີດຂຶ້ນນະ. ແຕ່ແມ່ຕູ້ກໍວ່າ ເບິ່ງໃນຄອມເມັນ ແລະມີຄົນເວົ້າພີ່ນ້ອງເອີຍ ແລະວ່າອັນມີຜູ້ໃຫຍ່ໃຈດີໃຈບຸນທາງນ້ອງທົງເນາະພີ່ນ້ອງເນາະ ມີຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈດີໃຈບຸນທາງນ້ອງທົງ ວ່າຢາກໃຫ້ແມ່ຕູ້ຄຳນີ້ຍັບຍ້າຍອອກພີ່ນ້ອງເນາະ. ແມ່ນບໍ່ແມ່ຕູ້? ບ່າວພາມີກໍໄດ້ຖາມມື້ນັ້ນນະພີ່ນ້ອງ. ເອີ ກໍຢ່າດອກແມ່ຕູ້ເອີຍ ກໍວ່າຊີ້ນະ. ໂດຍເລື່ອງຂອງເລື່ອງພີ່ນ້ອງເອີຍ ແລະແມ່ຕູ້ນະມີຄົນສອນສູ່ລາວຟັງພີ່ນ້ອງເອີຍ ຄົນແຖວນັ້ນເນາະ. ໂດຍ ແລະແມ່ຕູ້ວ່າບໍ່ສະບາຍໃຈ ບ່າວພາມີເອີຍວ່າເນາະ. ໂດຍ ແລ້ວພີ່ນ້ອງເອີຍ ກໍມາປະເດັນທີສອງເນາະ. ພໍອັນມື້ຕໍ່ມາພີ່ນ້ອງເອີຍ ມື້ຕໍ່ມາກະໄດ້ມີທັງແມ່ນ້ອງທົງເນາະ ຄືປ້າທອງນີ້ແຫຼະພີ່ນ້ອງ ຍ່າຂອງນ້ອງສາ ຫຼືວ່າແມ່ຂອງນ້ອງທົງເນາະພີ່ນ້ອງເນາະ ເພິ່ນກະໄດ້ໄປເຮືອນແມ່ຕູ້ຄຳ ບ່າວພາມີກໍຢູ່ຫັ້ນພີ່ນ້ອງເອີຍ ບ່າວພາມີກໍຢູ່. ລາວອາດຈະໄປເຮັດຖ່ານ ຫຼືໄປອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ ໄປຢູ່ເຮືອນແມ່ເຖົ້າຄຳຫັ້ນແຫຼະເນາະ. ມື້ນັ້ນແມ່ຕູ້ກໍກິນເຂົ້າຢູ່ພີ່ນ້ອງເອີຍ ແຕ່ລາວວ່າອັນ ວ່າຊິມາຢູ່ພີ້ເນາະ ແຕ່ວ່າຢູ່ໃນຕູບຂອງນ້ອງທົງຫັ້ນເນາະ. ອັນນີ້ກໍຂໍອະນຸຍາດທາງນ້ອງທົງເດີເນາະ ຈັ່ງໃດກະທາງບ່າວພາມີກໍບໍ່ໄດ້ພາດພິງເຖິງເພິ່ນເນາະ ຄືໃນຄລິບບ່າວພາມີບໍ່ໄດ້ເຄີຍເວົ້າໃສ່ເພິ່ນເລີຍເດີພີ່ນ້ອງເດີເນາະ. ແລະກະຄືສາວທອງເພິ່ນວ່າຊິມາເຮັດຖ່ານພີ່ນ້ອງເອີຍ ຊິມາກັບລູກເພິ່ນຫັ້ນແຫຼະເນາະ. ບ່າວພາມີກໍບໍ່ຢາກຖ່າຍ ເພາະວ່າບໍ່ຢາກໃຫ້ມັນເປັນເລື່ອງພີ່ນ້ອງເອີຍ. ເພິ່ນຊິມາໃນເຫດຜົນໃດ ແບບໃນເຮືອນໃນຊານເພິ່ນອີ່ຫຍັງບໍ່ ບ່າວພາມີກໍບໍ່ໄດ້ຖາມເນາະ. ອັນນີ້ກໍບໍ່ໄດ້ຖາມກ່ຽວແກ່ກັບຄອບຄົວເພິ່ນພີ່ນ້ອງເອີຍ ຄືເພິ່ນກະຢາກມາຢູ່ເນາະ ຢາກມາຢູ່ແທນແມ່ຕູ້ຄຳຫັ້ນແຫຼະ ແລະລາວກໍຢາກມາຢູ່ແຫຼະ. ຄືແມ່ຕູ້ຄຳພໍໄດ້ຍິນຫຼານສາວເວົ້າແນວນັ້ນເນາະພີ່ນ້ອງເນາະ ກໍຢາກອອກຫັ້ນນະ ຢາກອອກໄປຢູ່ບ່ອນອື່ນ ຫຼືວ່າໄປປຸກຕູບ ແລະບ່າວພາມີໄປຖ່າຍເພິ່ນໃນຕຽງນະພີ່ນ້ອງ ຈຳໄດ້ບໍ່? ຕຽງມີຜ້າຫັ້ນ ລາວວ່າຄັນວ່າອອກແຕ່ນີ້ແລ້ວແມ່ຕູ້ຊິປຸກຢູ່ນີ້ເນາະ. ກໍຄືມື້ນັ້ນນະ ມື້ເຊົ້ານະ ສາວທອງນະມາພີ່ນ້ອງເອີຍ ມາກໍກິນເຂົ້ານຳແມ່ຕູ້ຫັ້ນແຫຼະເນາະ ແຕ່ບ່າວພາມີກໍບໍ່ໄດ້ຖ່າຍ ກໍທັກທາຍກັນ ເພາະວ່າບ່າວພາມີກັບເພິ່ນນະບໍ່ໄດ້ຮ້າຍບໍ່ໄດ້ຄຽດກັນພີ່ນ້ອງເນາະ. ໂດຍ ກໍຖາມພີ່ນ້ອງເອີຍ ກໍມີເລື່ອງສ່ວນຕົວຂອງເພິ່ນແຫຼະເນາະ ບາງເລື່ອງບ່າວພາມີກໍບໍ່ຢາກເວົ້າພີ່ນ້ອງເອີຍເນາະ ກໍເລື່ອງຂອງເພິ່ນ ກໍບໍ່ໄດ້ຖາມຕໍ່ວ່າສາເຫດທີ່ວ່າເຈົ້າຢາກຍ້າຍອອກມາເຜົາຖ່ານນຳແມ່ຕູ້ນະ ເພາະເລື່ອງຫຍັງ ກໍບໍ່ໄດ້ຖາມພີ່ນ້ອງ ເພາະວ່າມັນເປັນເລື່ອງສ່ວນໂຕຂອງປ້າທອງເພິ່ນເນາະ. ອັນນີ້ກະລາວວ່າຊິຍ້າຍອອກມາພີ່ນ້ອງເອີຍ ແລະບັດນີ້ຫັ້ນ ແມ່ຕູ້ກໍວ່າຍັງບໍ່ມີຕູບ ລາວກໍວ່ານະ ເຮັດຕູບຍັງບໍ່ແລ້ວແບບຊີ້ນະພີ່ນ້ອງເນາະ ກໍປະມານນີ້. ແລ້ວມື້ຕໍ່ມາພີ່ນ້ອງເອີຍ ມື້ຕໍ່ມາກະປ້າທອງມາສອງເທື່ອມື້ນັ້ນນະພີ່ນ້ອງ ມື້ແລກ ແລ້ວກະມື້ທີສອງເນາະ. ມື້ແລກກໍມາ ບ່າວພາມີກໍພໍ້ເພິ່ນ ແລະມື້ທີສອງລາວກໍມາອີກພີ່ນ້ອງເອີຍ ແຕ່ວ່າບ່າມື້ຫັ້ນນະ ບ່າມື້ຖັດໄປລາວກໍອອກມາອີກເນາະ ແຕ່ບ່າວພາມີກໍບໍ່ໄດ້ຖ່າຍພີ່ນ້ອງເອີຍ. ລາວມາລາວກໍວ່າຊິມາເຮັດຖ່ານເນາະ ແລ້ວກໍຊິອາໄສຢູ່ຕູບນ້ອງທົງພີ່ນ້ອງເອີຍ. ພໍດີກັບບ່າວພາມີເນາະ ກໍມີທາງແມ່ຕູ້ບຸນທະວີພີ່ນ້ອງເອີຍ ເຊິ່ງວ່າເປັນແມ່ຮັກຂອງບ່າວພາມີນີ້ແຫຼະ ເພິ່ນຢູ່ອົດສະເຕຣເລຍພີ່ນ້ອງເອີຍເນາະ. ເລື່ອງຂອງເລື່ອງກໍຄື ເພາະວ່າແມ່ຕູ້ກໍຊິຊ່ອຍ ເພາະວ່າກ່ອນໜ້ານັ້ນກໍເຄີຍຊ່ອຍພີ່ນ້ອງເອີຍ ແລ້ວກໍໄດ້ລົມກັບບ່າວພາມີ ແລ້ວກໍຂາວລາຕີ ຄຳເກັ່ງ ເອື້ອຍແຫຼມ ເອື້ອຍສາ ປ້ານາງເນາະພີ່ນ້ອງເນາະ ແລ້ວກໍຄຸ້ມເຕົາຖ່ານນັ້ນແຫຼະ. ແມ່ຕູ້ຫາອີ່ຕົນແມ່ຕູ້ຄຳ ເພິ່ນກໍວ່າເນາະພີ່ນ້ອງເນາະ ຢາກຊ່ອຍ ຄືຢາກຊ່ອຍແຫຼະ ພວກລູກໄປຕັດໄມ້ໄດ້ບໍ່ ມາເຮັດຕູບໃຫ້ເພິ່ນເນາະພີ່ນ້ອງເນາະ. ເລື່ອງຂອງເລື່ອງກໍຄື ໄດ້ແມ່ເອີຍ ວ່າບໍ່ມີບັນຫາ ຖ້າວ່າແມ່ອັນເປີດທາງໃຫ້ພວກລູກຫັ້ນ ແມ່ຈັ່ງໃດ ນຳພາ ຫຼືວ່າຖາງທາງໃຫ້ພວກລູກ ພວກລູກກໍຊິສ້າງ ກໍວ່າແນວນີ້ແຫຼະ ເພາະວ່າພວກເຮົາກໍອີ່ຕົນ ແຕ່ວ່າດ້ວຍກຳລັງເຫື່ອແຮງຊຸມເຮົານະບໍ່ມີແມ່ເອີຍ ວ່າຊີ້ນະ. ໂດຍ ເອົາ ສາແມ່ຊິເປັນອັນຊື້ຝາກະຈາດສັງກະສີເດີ ເພິ່ນກໍວ່າປະມານນີ້ ທາງແມ່ຕູ້ວີພີ່ນ້ອງເອີຍ. ແລ້ວກໍຄືທາງແມ່ວີເນາະ ເພິ່ນເປັນຄົນໃຈບຸນພີ່ນ້ອງເອີຍ ກໍຄືກັບແມ່ບິ້ງພໍ່ເພັດນັ້ນແຫຼະ ເພິ່ນກໍໄດ້ໂທຫາອັນທາງແມ່ບິ້ງເນາະພີ່ນ້ອງເນາະ ກໍໂທລົມກັນວ່າຢາກໃຫ້ຊ່ອຍແມ່ຕູ້ຄຳອີກແຮງເນາະພີ່ນ້ອງເນາະ ກໍຄືຢາກຂໍເປັນແປ້ນພີ່ນ້ອງເອີຍ. ກໍຄືທາງແມ່ຕູ້ວີກໍໄດ້ເວົ້າກັບແມ່ບິ້ງພໍ່ເພັດເນາະພີ່ນ້ອງເນາະ ເຊິ່ງວ່າເປັນແມ່ຮັກບ່າວພາມີອີກ ທີ່ວ່າເຮືອນຂ້າງນີ້ແຫຼະພີ່ນ້ອງ ເຮືອນໃກ້ເຮືອນບ່າວພາມີ ທີ່ບ່າວພາມີດູແລໃຫ້ເພິ່ນນີ້ແຫຼະ. ທາງແມ່ກໍໃຫ້ 100 ໜຶ່ງພີ່ນ້ອງ ບ່າວພາມີກໍໄດ້ໄປຊື້ແປ້ນເນາະ ແລ້ວກໍຊື້ແປ້ນພີ່ນ້ອງເອີຍ ໄດ້ມາເຮັດຕູບໃຫ້ລາວຫັ້ນນະ ກໍໄດ້ພາກັນ ເຮັດຕູບໃຫ້ລາວໄດ້ໄປອາສາຕັດໄມ້ໃນປ່າ ກໍຄືພີ່ຄືນ້ອງເຫັນເນາະ. ຄັນຊິເວົ້າພີ່ນ້ອງເອີຍ ທຸກເລື່ອງນີ້ບ່າວພາມີບໍ່ເຄີຍສ້າງເອົາເນາະ ໃຫ້ບ່າວພາມີເປັນຫຍັງກໍໄດ້ພີ່ນ້ອງ. ທຸກສິ່ງທຸກຢ່າງນີ້ແມ່ນເຮັດດ້ວຍໃຈພີ່ນ້ອງເອີຍ. ບ່າວພາມີ ນ້ອງລາຕີ ເອື້ອຍແຫຼມ ຄຳເກັ່ງ ເອື້ອຍສາ ປ້ານາງເນາະ ແມ່ຕູ້ວີອີ່ຕົນພີ່ນ້ອງເອີຍ ແມ່ເພິ່ນຢູ່ທາງຕ່າງປະເທດ ເພິ່ນນະອີ່ຕົນສົງສານ. ໃຫ້ພີ່ນ້ອງຄິດເບິ່ງ ເຖົ້າຕູນລາວກໍສະຕິບໍ່ດີພີ່ນ້ອງເອີຍ ເອື້ອຍແອນນາລາວກໍສະຕິບໍ່ດີ ທັງລູກທັງແມ່ແຫຼະພໍໆກັນເນາະ. ພວກເຮົາອີ່ຕົນ ພວກເຮົາກໍອາສາໄປຕັດໄມ້ ໂດຍທີ່ເຮົາບໍ່ໄດ້ຄ່າເຫື່ອຄ່າແຮງຈັກກີບພີ່ນ້ອງ ແລະເຮົາກໍບໍ່ໄດ້ຄິດວ່າຊິເອົານຳແມ່ຕູ້ເນາະ. ແລ້ວພີ່ນ້ອງເອີຍ ກັບມາປະເດັນອັນເກົ່າເນາະພີ່ນ້ອງເນາະ. ບ່າວພາມີຫັ້ນ ກໍຊິເວົ້າເຖິງເລີຍເນາະພີ່ນ້ອງ. ອັນນີ້ກໍຂໍອະນຸຍາດຈາກນ້ອງທົງເດີພີ່ນ້ອງເນາະ ໃນນາມທີ່ເຮົາໃຫຍ່ນຳກັນ ແລະຢູ່ໃນເຕົາຖ່ານຄືກັນເນາະ. ອັນນີ້ກະຖ້າວ່ານ້ອງສາ ນ້ອງທົງໄດ້ເບິ່ງຄລິບ ບ່າວພາມີກໍບໍ່ໄດ້ເຄີຍຄຽດ ບໍ່ເຄີຍຮ້າຍ ແລະກະບໍ່ເຄີຍຄິດທີ່ຈະຮ້າຍຈະຄຽດເນາະ ບໍ່ເຄີຍ ຢິກຫາກໍບໍ່ເຫັນ. ເພາະຫຍັງ? ເພາະວ່າຕ່າງຄົນກໍຕ່າງສາຍບຸນຊ່ອຍມາຄືກັນເນາະ ແລະເພິ່ນກໍຈະເປັນຄົນທີ່ວ່າບໍ່ມັກເວົ້າເນາະພີ່ນ້ອງເນາະ. ແຕ່ວ່າເວລານ້ອງເພິ່ນອອກຄລິບພີ່ນ້ອງເອີຍ ຄືຄລິບທີ່ວ່າເພິ່ນທຳຄວາມສະອາດເຮືອນແມ່ຕູ້ຄຳ ເພິ່ນບໍ່ອະທິບາຍລະອຽດເນາະພີ່ນ້ອງເນາະ. ເວລານ້ອງເພິ່ນລົງຄລິບຫັ້ນ ເພິ່ນກໍຈະເວົ້າ ແລະຍ່າງໄປຖາມແມ່ຕູ້ຄຳວ່າ ແມ່ຕູ້ ເຮົາບໍ່ໄດ້ໄລ່ເຈົ້າອອກເດີເນາະ ເປັນຫຍັງແມ່ຕູ້ຄືຊິອອກ? ແມ່ຕູ້ກໍຕອບວ່າ ບໍ່ໄດ້ເປັນຫຍັງ ແມ່ຕູ້ຢາກໄດ້ຕູບໃໝ່ຫັ້ນພີ່ນ້ອງ. ມັນກໍເລີຍວ່າຄົນລະປະເດັນເນາະ ກັບຄລິບທີ່ລາວເວົ້າກັບບ່າວພາມີພີ່ນ້ອງເອີຍ ຫັ້ນແຫຼະເນາະ. ແລະ FC ທາງນ້ອງທົງກໍຫຼາຍທ່ານພີ່ນ້ອງເອີຍ 100 200 ທ່ານພຸ້ນລະ ຄອມເມັນໃນຊ່ອງເພິ່ນນັ້ນແຫຼະພີ່ນ້ອງເນາະ. ມີ FC ເພິ່ນສົ່ງມາໃຫ້ບ່າວພາມີພີ່ນ້ອງເອີຍ ແລະບ່າວພາມີກໍບໍ່ໄດ້ຮ້າຍບໍ່ໄດ້ຄຽດເດີເນາະ ທາງພໍ່ໆແມ່ໆ ທາງ FC ນ້ອງທົງພີ່ນ້ອງເອີຍ ຫຼືວ່າ FC ບ່າວພາມີກໍແລ້ວແຕ່ ກໍຢາກໃຫ້ປອງດອງສາມັກຄີກັນເນາະ. ເພາະວ່າລູກຜູ້ນີ້ກະ ຫຼາຍໆທ່ານກໍຄືຊິເຄີຍເບິ່ງໃນຄລິບນ້ອງທົງ ຫຼືວ່າເຄີຍອອກຄລິບນຳກັນເນາະທີ່ຜ່ານມາ ແລ້ວບໍ່ຢາກໃຫ້ເຂົ້າໃຈຜິດເນາະ. ເພາະວ່າລູກຫັ້ນເຮັດດ້ວຍໃຈ ບໍ່ແມ່ນຄົນຕໍແຫຼ ແລ້ວກໍບໍ່ແມ່ນຄົນປາກຫວານກົ້ນປ່ຽວເນາະ ເປັນຄົນທີ່ວ່າເວົ້າຕົງໆເນາະ. ຄືນ້ອງເພິ່ນອອກຄລິບ ພີ່ນ້ອງກໍບໍ່ໄດ້ຮ້າຍບໍ່ໄດ້ຄຽດນ້ອງເພິ່ນດອກເນາະ ກໍເວົ້າໃນທາງທີ່ດີ ແລ້ວກໍບໍ່ໄດ້ຄຽດບໍ່ໄດ້ຊັງເພິ່ນ. ແລະນ້ອງເພິ່ນທີ່ວ່າເວົ້າຄລິບທີ່ວ່າທຳຄວາມສະອາດເຮືອນ ນ້ອງກໍບໍ່ໄດ້ກ້າວກ່າຍເຖິງບ່າວພາມີດອກພີ່ນ້ອງ ແຕ່ວ່ານ້ອງຫັ້ນເວລາອອກຄລິບ ແລະນ້ອງອະທິບາຍແບບມັນບໍ່ລະອຽດເນາະ ບໍ່ລະອຽດແບບໃດ ກໍຄືນ້ອງທົງຫັ້ນບໍ່ໄດ້ໄລ່ແມ່ຕູ້ອອກເນາະ ແລະຍ່າງໄປຖາມແມ່ຕູ້ຄຳພີ່ນ້ອງເອີຍ ແມ່ຕູ້ກໍເລີຍວ່າ ເອີເນາະ ຫຼານກໍບໍ່ໄດ້ໄລ່ແມ່ຕູ້ອອກດອກ ແມ່ຕູ້ຫັ້ນຢາກໄດ້ຕູບໃໝ່ວ່າຊັ້ນພີ່ນ້ອງ. ແລ້ວເນາະ ນ້ອງທົງຫັ້ນບໍ່ໄດ້ອະທິບາຍ ແລະ FC ກໍມາໂຈມບ່າວພາມີພີ່ນ້ອງ ມາທົວບ່າວພາມີຫັ້ນໜັກພີ່ນ້ອງເອີຍ. FC ກໍຕ່າງໆນານາເນາະ ກໍຊິດ່າທັງແມ່ຕູ້ຄຳແດ່ພີ່ນ້ອງເອີຍ ວ່າເຫັນແກ່ໂຕຈັ່ງຊັ້ນຈັ່ງຊີ້ ໄດ້ດີແລ້ວກະລືມລູກລືມຫຼານ ບໍ່ຄິດເຫັນແຕ່ກີ້ແຕ່ທີ່ຜ່ານມາເນາະພີ່ນ້ອງ ມັນບໍ່ແມ່ນພີ່ນ້ອງເອີຍ. ແລະນ້ອງທົງ ໃຫ້ນ້ອງທົງຫັ້ນຖາມແມ່ເພິ່ນລະບໍວ່າແມ່ເພິ່ນທີ່ຈະອອກມາຢູ່ເຕົາຖ່ານຫັ້ນ ເພາະສາເຫດຫຍັງ ແລະຕ້ອງເອົາປ້າທອງມາເວົ້າເນາະພີ່ນ້ອງວ່າ ຈັ່ງໃດ ເປັນຫຍັງຄືອອກມາ? ແຕ່ຄືເລື່ອງຂອງເລື່ອງຫັ້ນ ທີ່ວ່າແມ່ຕູ້ຄຳເວົ້າຫັ້ນ ກໍບໍ່ໄດ້ມີເນາະ ທີ່ວ່ານ້ອງທົງຈະໄລ່ໜີຈັ່ງຊັ້ນຈັ່ງຊີ້ ແມ່ຕູ້ກໍບໍ່ໄດ້ເຄີຍເວົ້ານຳຄລິບບ່າວພາມີອີກພີ່ນ້ອງເນາະ ບໍ່ມີເລີຍ ມີແຕ່ວ່າປ້າທອງນະຊິມາເຮັດຖ່ານ ຫຼັກໆກໍຄືປ້າທອງພີ່ນ້ອງ ບ່າວພາມີເວົ້າກ່ອນໜ້ານັ້ນ ຄລິບຂອງບ່າວພາມີ ບ່າວພາມີບໍ່ໄດ້ເອີ່ຍວ່ານ້ອງທົງຫັ້ນໄລ່ປ້າທອງໜີບໍ ຈັ່ງຊັ້ນຈັ່ງຊີ້ ນ້ອງທົງຫັ້ນໄລ່ແມ່ຕູ້ຄຳໜີບໍ ຈັ່ງຊັ້ນຈັ່ງຊີ້ ບ່າວພາມີບໍ່ໄດ້ເຄີຍເວົ້າພີ່ນ້ອງ. ມີແຕ່ຫຼັກໆ ບ່າວພາມີກໍຊິເວົ້າວ່າປ້າທອງຊິມາຢູ່ແທນເນາະ ແມ່ຕູ້ຄຳກໍຊິໄດ້ມີຕູບໃໝ່ ແລ້ວກໍຍ້າຍໄປຢູ່ຕູບຂອງໂຕເອງ ສ່ວນປ້າທອງກໍຊິມາເຜົາຖ່ານກັບລູກເພິ່ນເນາະພີ່ນ້ອງ ກໍເບິດເທົ່ານີ້. ບ່າວພາມີບໍ່ໄດ້ເຄີຍເວົ້າວ່ານ້ອງທົງນະໄລ່ເຈົ້າໜີບໍແມ່ເຖົ້າ ເຈົ້າຈັ່ງຊິອອກມາຢູ່. ບໍ່ມີພີ່ນ້ອງ ໄປເລື່ອນເບິ່ງຄລິບກໍໄດ້ເນາະ. ບ່າວພາມີບໍ່ເຄີຍເວົ້າພີ່ນ້ອງ ບໍ່ໄດ້ເຄີຍພາດພິງເຖິງນ້ອງທົງ ແລ້ວກໍທັງນ້ອງສາເນາະ ບໍ່ເຄີຍພີ່ນ້ອງ. ຫຼັງຈາກກໍອຸກກະທຶກກັນຊ່ວງນັ້ນ ບ່າວພາມີກໍຢ່າເລີຍ. ເຖິງເພິ່ນຊິປາກນຳບ່າວພາມີ ຫຼືບໍ່ປາກກະຢ່າພີ່ນ້ອງ ຢູ່ໃຜຢູ່ມັນ ກະໃຊ້ຊີວິດໃຜມັນເນາະພີ່ນ້ອງເນາະ ກະບໍ່ໄດ້ຮ້າຍບໍ່ໄດ້ຄຽດ ຖ້າວ່າເຫັນກະຖາມ ບໍ່ເຫັນກະຄືບໍ່ຖາມພີ່ນ້ອງເອີຍ ຍິກຫາກະບໍ່ເຫັນຄຳວ່າຄຽດແຄ້ນ. ແລະກະເລື່ອງທີ່ວ່າບ່າວພາມີນີ້ຊິໄປອິດສານ້ອງທົງເນາະພີ່ນ້ອງ ຊິໄປອິດສາເພື່ອຫຍັງເນາະພີ່ນ້ອງ ທັງທີ່ເຮົາກະຕ່າງຄົນກະຕ່າງຖືກຊ່ອຍເຫຼືອເນາະ ຊ່ອຍເຫຼືອໄລ່ເລ່ຍກັນ ຊ່ອຍເຫຼືອນ້ອງທົງ ຊ່ອຍເຫຼືອບ່າວພາມີ ຕ່າງຄົນກະຕ່າງມີອັນຊີວິດຂອງໃຜຂອງມັນພີ່ນ້ອງ. ບ່າວພາມີຊິອິດສາເຮັດຫຍັງ ແລະນ້ອງທົງຊິມີຫຍັງໃຫ້ບ່າວພາມີອິດສາເນາະພີ່ນ້ອງ ແລະຊິມີຫຍັງຊິດີກວ່າບ່າວພາມີ ແລະບ່າວພາມີຊິມີຫຍັງດີກວ່ານ້ອງທົງ ຄັນຊິໄປຄິດແນວນັ້ນພີ່ນ້ອງເອີຍເນາະ. ບໍ່ຢາກໃຫ້ເວົ້າເລື່ອງອິດສາ ແລະກະເລື່ອງຕໍແຫຼເນາະພີ່ນ້ອງ ບ່າວພາມີເຫັນເບິດເນາະ. ການທີ່ເຮົາເຮັດດີພີ່ນ້ອງເອີຍ ບໍ່ຈຳເປັນເຮົາຊິອັນນັ້ນດອກເນາະ. ໂດຍ ຫັ້ນແຫຼະ ເລື່ອງຂອງເລື່ອງພີ່ນ້ອງເອີຍ ບ່າວພາມີຫັ້ນກະຍັງມາຄິດເນາະ ທັງທີ່ບ່າວພາມີຫັ້ນບໍ່ໄດ້ເຄີຍຊິໄປເວົ້າອັນຈັ່ງຊັ້ນຈັ່ງຊີ້ພີ່ນ້ອງ. ຖາມແມ່ເຖົ້າວ່າ ອັນ ແມ່ເຖົ້າເອີຍ ຕອນນີ້ຫັ້ນນ້ອງທົງໄລ່ເຈົ້າອອກບໍ່? ບໍ່ເຄີຍ. ຫຼັກໆກະຄືຊິເວົ້າວ່າ ອັນ ແມ່ເຖົ້າກະຊິວ່າສາວທອງຊິມາຢູ່ ບ່າວພາມີກະເຫັນພີ່ນ້ອງວ່າສາວທອງຫັ້ນຢາກມາຢູ່ ຢາກມາຢູ່ປ່ຽນແມ່ເຖົ້າເນາະ ແລ້ວລາວຊິຢູ່ໄດ້ບໍ່ຊະພີ່ນ້ອງ ແມ່ເຖົ້ານະ. ລາວກະໄດ້ຍິນຫຼານສາວເວົ້າແນວນັ້ນ ລາວກະຢາກອອກເນາະ ແມ່ເຖົ້ານະ ຊິວ່າຈັ່ງໃດຊະພີ່ນ້ອງ. FC ກະໄປເວົ້າບ່າວພາມີກັບແມ່ເຖົ້າຄຳພີ່ນ້ອງ ບໍ່ຈັກດ່າບໍ່ຈັກປ້ອຍ ລາວອຸກຖືກນຶກນອງເນາະ. ແຕ່ບ່າວພາມີກະບໍ່ໄດ້ຮ້າຍບໍ່ໄດ້ຄຽດດອກເນາະພີ່ນ້ອງເນາະ ແຕ່ເວລານ້ອງເພິ່ນລົງຄລິບ ກະຢາກໃຫ້ FC ນະເບິ່ງຄລິບນ້ອງທົງເພິ່ນຄັກແນ່ເນາະ ແລ້ວກະຈັ່ງຄອມເມັນພີ່ນ້ອງເອີຍ. ແລະຄືເວລາບ່າວພາມີລົງຄລິບພີ່ນ້ອງເອີຍ ບ່າວພາມີກະບໍ່ໄດ້ບອກ FC ໄດ໋ຊິໃຫ້ໄປດ່ານ້ອງທົງເນາະ ບ່າວພາມີບໍ່ເຄີຍພີ່ນ້ອງ. ກະແລ້ວແຕ່ເພິ່ນຊິຄອມເມັນເນາະພີ່ນ້ອງເນາະ. ເພິ່ນບໍ່ໄດ້ດ່າດອກ ເພິ່ນກະແຄ່ບອກພີ່ນ້ອງ ເພິ່ນແຄ່ບອກແຄ່ສອນຫັ້ນແຫຼະ ຢາກໃຫ້ເຮົາມີຢູ່ມີກິນເນາະ ເຮົາກະເອົາຄຳເວົ້າຂອງເພິ່ນນະມາປັບປຸງພີ່ນ້ອງເອີຍ. ແຕ່ຄືບ່າວພາມີຫັ້ນກະຍັງງົງພີ່ນ້ອງເອີຍ ງົງແລ້ວກະງົງອີກ. ບ່າວພາມີບໍ່ເຄີຍເວົ້າວ່າ ອັນ ນ້ອງທົງນະຊິມາໄລ່ອັນແມ່ເຖົ້າຄຳອອກຈາກຕູບນະເນາະ ກະມີແຕ່ປ້າທອງ ປ້າທອງກະຄືມາຫາ ແລ້ວກະຢາກມາຫາບ່ອນຢູ່ ແລະຢາກຢູ່ຕູບນ້ອງທົງ ທາງແມ່ເຖົ້າກະໄດ້ຍິນແບບນັ້ນກະຢາກອອກແຫຼະພີ່ນ້ອງເອີຍ ທາງນີ້ເນາະ. ໂດຍ ແລະເວລານ້ອງທົງເພິ່ນເວົ້າຄລິບພີ່ນ້ອງເອີຍ ເພິ່ນຈະເວົ້າບໍ່ລະອຽດເນາະ ບໍ່ລະອຽດແບບໃດ ກະມີແຕ່ນ້ອງທົງບໍ່ໄດ້ໄລ່ອັນແມ່ເຖົ້າໜີ ແລະ FC ກະຄິດວ່າບ່າວພາມີແຫຼະເປັນຄົນແຕ່ງເລື່ອງພີ່ນ້ອງເອີຍ ແຕ່ງເລື່ອງສ້າງລາວຂຶ້ນມາ ໃຫ້ມັນມີດຣາມາເນາະ ແລະກະຢາກໃຫ້ມີຍອດວິວ ກະຊິວ່າປະມານນີ້ພີ່ນ້ອງເອີຍ. ແຕ່ທີ່ຈິງຫັ້ນບ່າວພາມີບໍ່ເວົ້າເລື່ອງນີ້ ບ່າວພາມີກະພໍມີໃຊ້ຢູ່ເນາະພີ່ນ້ອງເນາະ ເຖິງຈະບໍ່ຫຼາຍກະພໍໄດ້ຍອດວິວ ກະເຖິງຊິບໍ່ຫຼາຍກະເຮັດຄລິບກິນເຮັດຄລິບຫຍັງກະພໍມີຢູ່ຍອດວິວພີ່ນ້ອງ ແຕ່ໃຜຊິໄປຢາກສ້າງເລື່ອງຂຶ້ນມາເອງເນາະພີ່ນ້ອງເນາະ. ກະບໍ່ຢາກໃຫ້ເຂົ້າໃຈຜິດກັນເດີພີ່ນ້ອງເອີຍ. ຖ້າວ່າ FC ເນາະ ຍັງຂ້ອງໃຈບໍ່ແລ້ວບໍ່ເລີກນີ້ ໃຫ້ນ້ອງທົງຫັ້ນພາແມ່ເພິ່ນນະມາອອກຄລິບພີ່ນ້ອງເອີຍເນາະ ປ້າທອງຫັ້ນມາອອກຄລິບ ແລ້ວໃຫ້ນ້ອງທົງຫັ້ນຖາມແມ່ວ່າ ແມ່ນອີ່ຫຼີບໍ່ວ່າເຈົ້າຢາກມາຢູ່ນີ້ຫັ້ນນະເນາະ. ຢູ່ຫັ້ນກະມີແມ່ຕູ້ຄຳ ແລ້ວກະຫຼາຍໆທ່ານກະເຫັນພີ່ນ້ອງໃນຫັ້ນວ່າປ້າທອງຫັ້ນລາວຢາກມາຢູ່ແທນແມ່ເຖົ້າຄຳ ແຕ່ລາວກະບໍ່ໄດ້ບອກລູກຊາຍລາວບອກວ່າລາວຢາກໄປຢູ່ໃນຫັ້ນເນາະ ແລະນ້ອງທົງກະລາວບໍ່ໄດ້ຈັ່ງໃດ ລາວບໍ່ໄດ້ຖາມແມ່ລາວບອກວ່າເນາະ ແມ່ລາວຊິໄປຢູ່ຫັ້ນຫັ້ນນະ. FC ກະມາທົວລົງບ່າວພາມີພີ່ນ້ອງ ວ່າບ່າວພາມີນະສ້າງເລື່ອງຂຶ້ນມາ ສ້າງຢາກໄດ້ຍອດວິວ ຍອດໄລ້ ຍອດແຊເນາະ ສ້າງຢາກໃຫ້ FC ນີ້ເວົ້າໃສ່ນ້ອງທົງ ມັນບໍ່ແມ່ນເດີພີ່ນ້ອງເດີເນາະ. ອັນນີ້ຫັ້ນມັນເປັນການທີ່ວ່າເຂົ້າໃຈຜິດເນາະ ແລະກະຫຼາຍຢ່າງທີ່ວ່າເວົ້າໃສ່ບ່າວພາມີພີ່ນ້ອງເອີຍ. ທັງທີ່ເລື່ອງຂອງເລື່ອງບ່າວພາມີຫັ້ນບໍ່ໄດ້ເຄີຍສ້າງ ບໍ່ໄດ້ເຄີຍເກັບເອົາມາເວົ້າອີ່ຫຍັງ ຄືຜ່ານມາເຮົາກະເຄີຍຊ່ອຍເຫຼືອເພິ່ນ ຕ່າງຄົນກະຕ່າງຊ່ອຍເຫຼືອກັນພີ່ນ້ອງ ບໍ່ແນວໜຶ່ງກະແນວໜຶ່ງຊ່ອຍເຫຼືອກັນເນາະ ເຄີຍເປັນສະພານບຸນ ເຄີຍໄປມອບຫັ້ນມອບນີ້ໃຫ້ນ້ອງທົງ ຕັ້ງແຕ່ບໍ່ມີນ້ອງສາພີ່ນ້ອງ ກະຄືພີ່ນ້ອງຕິດຕາມບ່າວພາມີຫັ້ນແຫຼະ. ຈັກຊິວ່າແນວໃດພີ່ນ້ອງເອີຍ ເຮົາຫາບໍ່ແມ່ນລູກຫຼານແມ່ເຖົ້າຄຳພີ່ນ້ອງເອີຍ ບ່າວພາມີກະເປັນຄົນອື່ນ ແລະນ້ອງທົງຫັ້ນມື້ທີ່ວ່າ ຖ້າວ່າເພິ່ນເບິ່ງຄລິບບ່າວພາມີ ຄລິບທີ່ວ່າອັນແມ່ຕູ້ຄຳວ່າຊິເຮັດຕູບເນາະ ຕອນບ່າວພາມີກັບນ້ອງໆບໍ່ທັນເຮັດຕູບນະ ເປັນຫຍັງນ້ອງທົງຄືບອກ ຍ່າງໄປບອກແມ່ເຖົ້າຄຳວ່າ ແມ່ເຖົ້າເອີຍ ເຮົາບໍ່ໄດ້ໃຫ້ເຈົ້າໜີເດີ ໃນເຮືອນນີ້ຫັ້ນ ເຮົາຢາກໃຫ້ເຈົ້າຢູ່ຫັ້ນນະ. ບາດນີ້ຈົນວ່າອັນເຮັດຕູບແລ້ວ ພີ່ນ້ອງເອີຍ ນ້ອງທົງຈັ່ງຍ່າງໄປຫາແມ່ເຖົ້າວ່າ ເຮົາບໍ່ໄດ້ໄລ່ເຈົ້າໜີເດີ ຫັ້ນແຫຼະ ນ້ອງເພິ່ນເວົ້າບໍ່ລະອຽດ ເວລາເວົ້າໃນຄລິບ ພີ່ນ້ອງເອີຍ ມັນກໍຈະເປັນແບບນີ້ແຫຼະ. ຖ້າລະອຽດກໍມັນຈະບໍ່ເປັນແນວນີ້ ພີ່ນ້ອງເອີຍ. ຖ້າວ່າລະອຽດກໍເພິ່ນຈະອະທິບາຍວ່າ ຄືແມ່ນ້ອງທົງຫັ້ນຢາກມາຢູ່ເຮືອນແມ່ເຖົ້າຄຳນີ້ ແຕ່ວ່າສຳລັບນ້ອງທົງຫັ້ນ ນ້ອງທົງຫັ້ນບໍ່ຢາກມາຢູ່ ແຕ່ວ່າແມ່ນ້ອງທົງຫັ້ນຊິມາຢູ່ ແຕ່ບໍ່ຮູ້ເຫດຜົນຫຍັງທີ່ແມ່ນ້ອງທົງຫັ້ນຊິມາຢູ່ເນາະ. ແລະເຫັນແຕ່ເພິ່ນໄປຖາມແມ່ຕູ້ຄຳວ່າ ນ້ອງທົງຫັ້ນບໍ່ໄດ້ໄລ່ແມ່ເຖົ້າໜີເດີພີ່ນ້ອງເດີເນາະ. ແລ້ວລາວໄປຖາມແມ່ເຖົ້າ ແມ່ເຖົ້າກໍວ່າຢາກໄດ້ຕູບໃໝ່ເນາະ ຫຼານກໍບໍ່ໄດ້ໄລ່ໜີຫະ ພີ່ນ້ອງ. ຄືແມ່ຕູ້ຄຳເນາະພີ່ນ້ອງເນາະ ກໍບໍ່ຢາກໃຫ້ຊາເພິ່ນພີ່ນ້ອງເອີຍ ເພາະວ່າລາວເຖົ້າແລ້ວພີ່ນ້ອງ ບໍ່ຢາກໃຫ້ຄິດອະຄະຕິກັບລາວເນາະ. ໃຫ້ຄິດເບິ່ງຄົນ 83 84 ພີ່ນ້ອງເອີຍ. ອັນນີ້ກໍສາທຸໃຫ້ເພິ່ນຢູ່ດີມີແຮງເນາະພີ່ນ້ອງ. ບໍ່ຮູ້ວ່າດຳໄປກ່ອນ ດອນໄປນຳຫຼັງພີ່ນ້ອງ ໃຫ້ເພິ່ນຢູ່ດີມີແຮງ ເຮົາກະຈັ່ງໃດ ຊ່ອຍເຫຼືອເພິ່ນເນາະພີ່ນ້ອງເນາະ. ເຮົາບໍ່ແມ່ນລູກຫຼານ ບ່າວພາມີກໍຍັງຊ່ອຍເນາະ. ຖ້າວ່ານ້ອງເພິ່ນຄິດເນາະ ຄືນ້ອງທົງອະພີ່ນ້ອງ ອັນນີ້ກະບ່າວພາມີກໍຂໍເວົ້າເນາະ ອັນນີ້ກະ ຖ້າວ່ານ້ອງເພິ່ນຄິດຢາກຊ່ອຍ ເຫັນອ້າຍພາມີ ນ້ອງສາວລາຕີ ບ່າວເກັ່ງ ເອື້ອຍແຫຼມມາຊ່ອຍ ນ້ອງກໍພໍຊິເຂົ້າມາຖາມ ມາທັກທາຍເນາະ. ບ່າວພາມີບໍ່ເຄີຍເຫັນນ້ອງເພິ່ນຖາມຈັກຄຳພີ່ນ້ອງເອີຍເນາະ. ຕອນທີ່ເຮົາເຮັດຕູບແມ່ເຖົ້າຄຳ ພໍ່ຕູ້ຄູນລາວກໍຊ່ອຍເນາະ. ແຕ່ບ່າວພາມີຫັ້ນບໍ່ໄດ້ຄຽດຮ້າຍເດີ ຖ້າວ່ານ້ອງສາເບິ່ງເນາະ ກໍຢາກໃຫ້ ຕອນນີ້ຫັ້ນນ້ອງສາເນາະ ເປັນເມຍນ້ອງທົງແລ້ວ ກໍມີລູກເນາະ ກໍຖ້າເວລານ້ອງສາອ່ານ ອ່ານໃຫ້ນ້ອງທົງ ບໍ່ຢາກໃຫ້ອ່ານຄອມເມັນທີ່ມັນບັ່ນທອນຈິດໃຈເນາະ ບໍ່ຢາກໃຫ້ລາວນະຄິດຫຼາຍເນາະ ຢາກໃຫ້ຄິດບວກໄວ້ເນາະ ບໍ່ໃຫ້ອ່ານທີ່ວ່າມັນອັນນັ້ນ. ແລະເວລາເວົ້າຄລິບເນາະ ກັບບ່າວພາມີຈະບອກຕະຫຼອດ ຄືຜ່ານມາອ່ານນູ້ນນັ້ນນີ້ ຄອມເມັນໃຫ້ອ່ານໂຕດີໆ ຄືພີ່ນ້ອງເຫັນແຫຼະພີ່ນ້ອງ. ຖ້າວ່ານ້ອງສາເພິ່ນອ່ານເປັນ ກໍຢາກໃຫ້ອ່ານແຕ່ຄອມເມັນດີໆ ໃຫ້ນ້ອງທົງຟັງເນາະ. ໂດຍ ແລະນ້ອງຫັ້ນບໍ່ເຄີຍ ພີ່ນ້ອງເອີຍ ຊິມາຖາມໄຖ່ ຫຼືຊິມາເຮັດຊ່ອຍ ອັນຕອນເຮັດຕູບແມ່ເຖົ້າຄຳເນາະ ບໍ່ໄດ້ເຄີຍອັນຊິເຫັນເພິ່ນຖາມ ແລ້ວກໍບໍ່ເຫັນເພິ່ນຊິຍ່າງມາເຮັດຊ່ອຍ. ແລ້ວຊິວ່າຈັ່ງໃດເນາະພີ່ນ້ອງເນາະ ອັນນີ້ເຮົາກໍບໍ່ໄດ້ວ່າດອກເນາະ ແລ້ວແຕ່ຈິດໃຈວ່າໃຜຊິຊ່ອຍຫຼືບໍ່ຊ່ອຍ. ແຕ່ຄັນຢາກເວົ້າເປັນຫຍັງລາວຄືບໍ່ມາຊ່ອຍຫັ້ນນະເນາະ. ຫັ້ນແຫຼະ ກໍຊິປະມານນີ້ພີ່ນ້ອງເອີຍ. ຖາມວ່າບ່າວພາມີນະຄິດຫຼາຍບໍ່ເລື່ອງນີ້? ບໍ່ເນາະພີ່ນ້ອງເນາະ ບໍ່ໄດ້ຄິດຫຼາຍ ພຽງແຕ່ວ່າຢາກອະທິບາຍ. ຖ້າເຮົາບໍ່ອອກມາເວົ້າ ເຮົາຈະເປັນຄົນຜິດພີ່ນ້ອງ ເພິ່ນຈະຄິດວ່າເຮົານະຜິດ. ເພາະຫຍັງ? ເພາະວ່າເຮົາບໍ່ໄດ້ອອກມາອະທິບາຍ. ແລະຄືຕອນນີ້ຫັ້ນແມ່ຕູ້ຄຳຍ້າຍອອກແລ້ວພີ່ນ້ອງເອີຍ. ຜູ້ທີ່ເພິ່ນຊ່ອຍຄືແມ່ຕູ້ວີ ເພິ່ນບໍ່ໄດ້ວ່າຫຍັງໃດເດີພີ່ນ້ອງເດີເນາະ. ຜູ້ທີ່ເພິ່ນຊ່ອຍ ເພິ່ນກໍຄືຊ່ອຍແລ້ວກໍຊ່ອຍເລີຍ. ຜູ້ເວົ້າບໍ່ຊ່ອຍ ຜູ້ຊ່ອຍບໍ່ເວົ້າ ພີ່ນ້ອງເອີຍ. ທັງທີ່ໝູ່ເຮັດຈົນວ່າຊິເປັນອັນອື່ນ ພາກັນຊ່ອຍຕັດໄມ້ຕັດອີ່ຫຍັງ ໝູ່ກໍຍັງບໍ່ໄດ້ວ່າຫຍັງ. ແຕ່ຫຼັກໆກໍຄື FC ພີ່ນ້ອງເອີຍ ມາໂຈມຕີກັນເອງໃນຊ່ອງຫັ້ນນະ ມາໂຈມ ເວົ້າໃສ່ບ່າວພາມີແຫຼະ ຫຼັກໆກໍນ້ອງໆບ່າວພາມີເຂົາ ເພິ່ນບໍ່ໄດ້ເວົ້າໃສ່ດອກ ມາເວົ້າໃສ່ບ່າວພາມີແຕ່ງເລື່ອງສ້າງລາວຂຶ້ນມາພີ່ນ້ອງເອີຍ ແຕ່ງເລື່ອງອັນຕໍແຫຼປາກຫວານກົ້ນປ່ຽວເນາະ ຫຼາຍໆຢ່າງ ແລ້ວກໍນິໄສເປັນຜູ້ຍິງຈັ່ງຊັ້ນຈັ່ງຊີ້ພີ່ນ້ອງ. ທີ່ຈິງຫັ້ນເລື່ອງນີ້ຫັ້ນ ບ່າວພາມີບໍ່ໄດ້ຢາກມາເວົ້າໃດພີ່ນ້ອງເນາະ ແຕ່ຄືປົກປ້ອງສິດທິໂຕເອງເນາະ ປົກປ້ອງໃນຄວາມທີ່ເປັນທຳພີ່ນ້ອງ ເປັນທຳແບບໃດ? ເຮົາບໍລິສຸດໃຈວ່າເຮົາບໍ່ໄດ້ເຄີຍສ້າງເລື່ອງຂຶ້ນມາເນາະ ມີແຕ່ FC ເຂົ້າໃຈຜິດເອງ. ຖ້າວ່າ FC ແມ່ໆທ່ານໃດເນາະ ກໍຢາກໃຫ້ເບິ່ງຄລິບ ກໍໃຫ້ເບິ່ງສຸດ ເບິ່ງຮູ້ເລື່ອງຮູ້ລາວເບິດທຸກຢ່າງ ແລ້ວຈັ່ງຄອມເມັນເດີເນາະ. ຫຼືວ່າແມ່ໆທ່ານໃດນີ້ຕິດຕໍ່ກັບນ້ອງທົງເນາະ ກໍຢາກໃຫ້ຖາມວ່າ ປ້າທອງນີ້ຍ້ອນສາເຫດຫຍັງລາວຈັ່ງຢາກອອກມາ ແລະນ້ອງທົງຫັ້ນບໍ່ໄດ້ໄລ່ແມ່ເຖົ້າໜີແທ້ບໍ່ ກໍຖາມເນາະ ບໍ່ແມ່ນຊິໄປເວົ້າໃສ່ພີ່ນ້ອງ. ບັດຜູ້ເຂົາທຳຄວາມດີເນາະ ມັນກໍເປັນອັນຄົນບໍ່ດີເລີຍເດ້ພີ່ນ້ອງ ຊິວ່າຈັ່ງໃດ? ຫັ້ນແຫຼະ ຄືບ່າວພາມີວ່າແຫຼະ ຖ້າວ່າຮັກແພງທາງຄອບຄົວເພິ່ນ ກໍຢາກໃຫ້ຄອມເມັນທີ່ວ່າມັນດີໆ ແລ້ວກະຢາກໃຫ້ກຳລັງໃຈທັງຊ່ອງນັ້ນຊ່ອງນີ້ ບໍ່ຢາກໃຫ້ມາໂຈມຕີກັນພີ່ນ້ອງ ແລ້ວມັນຊິທົວລົງທາງບ່າວພາມີເນາະ. ເພາະວ່າຄືນ້ອງເພິ່ນ ເຮົາກໍເຂົ້າໃຈຢູ່ ເວລານ້ອງເພິ່ນເວົ້າຄລິບ ແລ້ວເພິ່ນເວົ້າບໍ່ລະອຽດ ພີ່ນ້ອງເອີຍ. ຄືວ່າແຫຼະ ຈັກຊິວ່າຈັ່ງໃດເນາະ ຄົນເຮົາມັນບໍ່ຄືກັນ ພີ່ນ້ອງເອີຍ. ລາວກໍມີຄອບຄົວແລ້ວ ກໍດີໃຈນຳເພິ່ນເນາະ ແຕ່ວ່າຊິມາເວົ້າວ່າເຮົາລືມໂຕເອງຈັ່ງຊັ້ນຈັ່ງຊີ້ ບໍ່ໄປວຸ່ນວາຍຈັ່ງຊັ້ນຈັ່ງຊີ້ ມັນກໍບໍ່ແມ່ນ ພີ່ນ້ອງເອີຍ. ລາວກໍມີຄອບຄົວລາວແລ້ວເດ້ເນາະ. ເຮີ້ຍ ຍອມ ພີ່ນ້ອງເອີຍເນາະ. ສຳລັບແມ່ຕູ້ຄຳນີ້ກະຊ່ອຍດ້ວຍເຫື່ອດ້ວຍແຮງອີ່ຫຼີເດ້ ເຮັດເບິດທຸກສິ່ງທຸກຢ່າງໃຫ້ລາວຫັ້ນ ກໍຄືບໍ່ໄດ້ຕໍ່ຄົວອອກ ກໍຄືເບິດງົບ ພີ່ນ້ອງ ເບິດງົບປະມານຫັ້ນນະ. ເຮັດແຕ່ເຊົ້າຈົນຄ່ຳເນາະ ສາມ ສີ່ ຫ້າຄົນກໍບໍ່ໄດ້ຫຍັງ ພີ່ນ້ອງເອີຍ. ຖາມວ່າໄດ້ບໍ່ຍອດໄລ້ຍອດວິວ ກໍຄືພີ່ຄືນ້ອງເຫັນແຫຼະ ພີ່ນ້ອງ 2-3 ດອນຕໍ່ຄລິບເນາະ ພີ່ນ້ອງ. ຊິຄຸ້ມບໍ່ ຄັນຊິເວົ້າ ບໍ່ຄຸ້ມກໍເຮັດເນາະ ເພາະຫຍັງ ເພາະວ່າເຮົາເຮັດດ້ວຍໃຈ ພີ່ນ້ອງ. ໂດຍ ຫັ້ນແຫຼະເນາະ ຖ້າວ່າ FC ຫຼາຍທ່ານກໍຍັງບໍ່ເຂົ້າໃຈ ກໍຕ້ອງໃຫ້ແມ່ນ້ອງທົງຫັ້ນ ອອກຄລິບນຳນ້ອງທົງເນາະ ວ່າເພິ່ນຈັ່ງໃດ ເພິ່ນຊິມາຢູ່ແທ້ບໍ່ ຫຼືວ່າຈັ່ງໃດເນາະ. ເລື່ອງຂອງເລື່ອງກໍນ້ອງທົງເຂົາບໍ່ໄດ້ເຄີຍໄລ່ແມ່ເຖົ້າໜີເນາະ ແມ່ເຖົ້າກໍບໍ່ໄດ້ເຄີຍເວົ້າວ່ານ້ອງທົງຫັ້ນຊິມາຢູ່ອີກ ມີແຕ່ລາວເວົ້າວ່າປ້າທອງຊິມາຢູ່ ລາວຊິມາເຮັດຖ່ານເນາະ. ເລື່ອງຂອງເລື່ອງ ພີ່ນ້ອງເອີຍ ເພາະວ່າມີຫັ້ນເຫັນເບິດ ແຕ່ກໍບໍ່ຢາກເວົ້າ ພີ່ນ້ອງເອີຍ. ເລື່ອງຂອງລາວກໍເລື່ອງຂອງລາວເນາະ ເລື່ອງຂອງເຮົາກໍເລື່ອງຂອງເຮົາຫັ້ນນະ ເຮົາກໍບໍ່ຢາກເວົ້າ. ມາເວົ້າໃສ່ກັນແບບຊີ້ກໍບໍ່ໄດ້ແຫຼະ FC ກັນເນາະ. ແຕ່ບ່າວພາມີກໍບໍ່ໄດ້ອັນນັ້ນດອກ ພີ່ນ້ອງເອີຍ ເພິ່ນຊິເບິ່ງຄລິບບ່າວພາມີຫຼືບໍ່ເບິ່ງກໍສຸດແລ້ວແຕ່ເພິ່ນເນາະ ເພາະວ່າຈິດໃຈຂອງເພິ່ນຫັ້ນນະ. ເຖິງເພິ່ນຊິບໍ່ເບິ່ງໃຫ້ບ່າວພາມີ ຄົນອື່ນເພິ່ນກໍເບິ່ງເນາະ ພີ່ນ້ອງເນາະ. ແລ້ວກະຝາກກະອີກ ພີ່ນ້ອງເອີຍ ອັນຢ່າເວົ້າຫຼາຍ ອັນໃສ່ແມ່ເຖົ້າຄຳວ່າຈັ່ງຊັ້ນຈັ່ງຊີ້ຫັ້ນ ພີ່ນ້ອງເອີຍ. ລາວອາຍຸຫຼາຍປານນັ້ນ ກໍບໍ່ໄດ້ຄິດຊິຢ້ານບາບຢ້ານກຳແດ່ບໍ ອັນຊິໄປດ່າລາວຈັ່ງຊັ້ນຈັ່ງຊີ້ ລາວຊິຮູ້ຫຍັງເນາະ ຜູ້ເຖົ້າກໍສ່ຳເດັກນ້ອຍ ອັນສ່ຳເດັກນ້ອຍຫັ້ນແຫຼະ ພີ່ນ້ອງເອີຍ. ຜູ້ເຖົ້າເນາະ ຄັນລາວບໍ່ໄດ້ເປັນຄົນແນວນັ້ນດອກ ແມ່ເຖົ້ານະ ພີ່ນ້ອງ ລາວກໍເປັນຄົນດີຫັ້ນແຫຼະ ແມ່ຕູ້ຄຳຫັ້ນ. ແຕ່ເລື່ອງບາງເລື່ອງຫັ້ນ ບ່າວພາມີກໍບໍ່ຢາກອອກຄລິບ ພີ່ນ້ອງເອີຍ ຈັ່ງຊັ້ນຈັ່ງຊີ້ ຄືເລື່ອງຫຼາຍໆຢ່າງເນາະ ທີ່ເພິ່ນພຸ້ນແຫຼະ ແຕ່ອັນນ້ອງພູວົງອອກໄປພຸ້ນແຫຼະ ເພິ່ນກໍເວົ້າ ຍັງເວົ້າຢູ່ ພີ່ນ້ອງເອີຍ. ລາວກໍອາຍຸຫຼາຍປານນີ້ ບໍ່ວ່າລາວຊິສ້າງເລື່ອງເອົາເນາະ ຈັ່ງຊັ້ນຈັ່ງຊີ້ ພີ່ນ້ອງ ຍອມ ພີ່ນ້ອງເອີຍ. ຈັກຄຳຊິວ່າແຫຼະ ມີແຕ່ວ່າຄັນນ້ອງທົງກັບນ້ອງສາເບິ່ງຄລິບກໍປະມານນີ້ເດີ ນ້ອງສາກັບນ້ອງທົງເນາະ. ຖ້າເວລານ້ອງອອກຄລິບ ນ້ອງກໍເວົ້າວ່າ ພີ່ນ້ອງເອີຍ ຕອນນີ້ຫັ້ນນ້ອງທົງຫັ້ນບໍ່ໄດ້ເຄີຍເນາະ ທີ່ຈະຄິດຈະໄລ່ແມ່ເຖົ້າອອກຈາກເຮືອນ ອອກຈາກຕູບ ເພາະວ່າແມ່ເຖົ້າກໍໄດ້ຢູ່ຫຼາຍປີແລ້ວ 2-3 ປີແລ້ວ ພີ່ນ້ອງ. ແຕ່ນ້ອງທົງໃຫ້ຢູ່ ກໍຂອບບຸນຂອບຄຸນເນາະ ທາງນ້ອງທົງທີ່ວ່າເພິ່ນມີນ້ຳໃຈ ພີ່ນ້ອງ ຈັ່ງໄດ້ຊ່ອຍເຫຼືອແມ່ເຖົ້າຄຳ ຫຼືວ່າເອົາຕູບໃຫ້ລາວຢູ່ຜ່ານມາເນາະ ກໍຂອບບຸນຂອບຄຸນເດີນ້ອງເອີຍ. ແຕ່ວ່ານ້ອງທົງຕ້ອງເວົ້າວ່າແມ່ນ້ອງທົງພຸ້ນ ຢາກມາຢູ່ແທນ ແລ້ວແມ່ເຖົ້າຄຳຈັ່ງອອກເນາະ. ແລ້ວກໍນ້ອງທົງອະທິບາຍໃຫ້ມັນຈະແຈ້ງແບບຊີ້ FC ຈັ່ງບໍ່ມາວ່າອ້າຍເນາະ. ອັນນີ້ມີແຕ່ວ່າໄປຖ່າຍເອົາດົງໆ ແລ້ວກໍ FC ກໍມາທົວລົງທາງພີ້ແຫຼະ ແນວໄປຖາມແມ່ເຖົ້າຄຳ ລາວກໍວ່າອັນລາວຢາກໄດ້ຕູບໃໝ່ແຫຼະເນາະ ພີ່ນ້ອງ. ປ້າທອງລາວຊິອອກມາຢູ່ມື້ໃດກໍບໍ່ຮູ້ແຫຼະ ເພາະວ່າຕູບກໍແລ້ວແລ້ວ ບໍ່ເຫັນລາວອອກມາເນາະ. ບ່າວພາມີກໍບໍ່ຮູ້ແຫຼະວ່າເພິ່ນຊິອອກມາມື້ໃດ ເພາະວ່າເຮົາກໍຊ່ອຍລາວແລ້ວເດ້. ກໍຊິປະມານນີ້ແຫຼະ ພີ່ນ້ອງເອີຍ ໃຜມັກກໍມັກເນາະ ຄລິບນີ້ ບໍ່ມັກກະຈັກຊິວ່າແນວໃດ ພີ່ນ້ອງເອີຍ. ເຮົາກໍເຮັດແທ້ທຳຈິງ ກໍຊ່ອຍມາຕະຫຼອດ ບໍ່ສະເພາະແຕ່ແມ່ຕູ້ຄຳເນາະ ຫຼາຍໆເຄສຜ່ານມາ ບ່າວພາມີກໍຊ່ອຍດ້ວຍເຫື່ອດ້ວຍແຮງ ຄືພີ່ຄືນ້ອງເຫັນແຫຼະ ເຕັມທີ່ທຸກຢ່າງ ພີ່ນ້ອງ ນັບຕັ້ງແຕ່ໄປຕັດໄມ້ ແບກໄມ້ ທຸກສິ່ງທຸກຢ່າງ ຊື້ແນວຢູ່ແນວກິນ ຄືເຮືອນແມ່ຕູ້ຄຳກໍຫຼັກໆກໍເປັນເງິນແມ່ບຸນທະວີເນາະ ຊ່ອຍ ແລະກໍບໍ່ໄດ້ຄິດວ່າຊິໄປຍົວະແຍ່ຜູ້ໃຫຍ່ ໃຫ້ຜູ້ໃຫຍ່ນະມາຊ່ອຍແມ່ຕູ້ຄຳ ຄືເພິ່ນວ່າ ພີ່ນ້ອງເອີຍ ຄືອັນ FC ນ້ອງທົງເພິ່ນວ່າເນາະ ບໍ່ໄດ້ຄິດວ່າຊິໄປໃຫ້ຜູ້ໃຫຍ່ນະມາຊ່ອຍແມ່ຕູ້ຄຳ ຢາກໄດ້ຍອດໄລ້ຍອດວິວ. ຖ້າບ່າວພາມີບໍ່ເວົ້າເລື່ອງນ້ອງທົງ ບ່າວພາມີກໍມີ ພີ່ນ້ອງເອີຍ ຍອດໄລ້ຫັ້ນ ເຖິງຈະບໍ່ຫຼາຍກໍ 2-3 ພັນຕໍ່ຄລິບເນາະ. ເລື່ອງນີ້ມັນກໍຈົບແຕ່ເຫິງແຫຼະ ບໍ່ຢາກອອກມາເວົ້າຫັ້ນນະ. ຄລິບນີ້ຫາເປັນຄລິບສຸດທ້າຍເນາະ ພີ່ນ້ອງ. ຖ້າວ່າ FC ເພິ່ນຢາກໃຫ້ເຂົ້າໃຈໃນຄລິບນີ້ ບ່າວພາມີບໍ່ຢາກເວົ້າອີກ ພີ່ນ້ອງ ກໍບໍ່ຢາກເວົ້າເຖິງເນາະ. ຢາກໃຫ້ເຂົ້າໃຈ ຖ້າວ່ານ້ອງທົງເພິ່ນຢາກເຮັດຄລິບ ຫຼືວ່າເພິ່ນຢາກໃຫ້ແມ່ເພິ່ນອອກມາເວົ້າໃນຄລິບເນາະ ວ່າຊິມາຢູ່ມື້ໃດ ຈັ່ງຊັ້ນຈັ່ງຊີ້. ແຕ່ຄືປ້າທອງເນາະ ລາວກໍບໍ່ໄດ້ເຖິງຂັ້ນວ່າຊິມາບອກແມ່ຕູ້ຄຳວ່າ ແມ່ຕູ້ ຂ້ອຍຊິໄລ່ເຈົ້າໜີເດີ ຕອນນີ້ລາວກໍບໍ່ໄດ້ເວົ້າ ພີ່ນ້ອງເອີຍ. ມີແຕ່ລາວວ່າ ລາວຊິມາຢູ່ຕູບຫັ້ນເນາະ ມາຢູ່ຕູບນ້ອງທົງຫັ້ນເນາະ. ແຕ່ລາວກໍບໍ່ໄດ້ໄລ່ເດີພີ່ນ້ອງເນາະ ບອກວ່າລາວບໍ່ໄດ້ໄລ່ເນາະ ຢ່າເຂົ້າໃຈຜິດວ່າປ້າທອງນະຊິມາໄລ່ແມ່ເຖົ້າໜີ ບໍ່ແມ່ນເນາະ. ລາວຄືແຄ່ຢາກມາຢູ່ໃນຕູບແມ່ເຖົ້າຄຳຫັ້ນເນາະ. ແລະລາວວ່າມື້ນັ້ນນະ ຖ້າລາວບໍ່ຢູ່ໃນຫັ້ນ ລາວຊິປຸກຕູບໃໝ່ ພີ່ນ້ອງເອີຍເນາະ. ແຕ່ແມ່ຕູ້ກໍໄດ້ຍິນຫຼານແບບເວົ້າແບບນັ້ນ ຫຼານຊິມາຢູ່ ເຂົາຊິຢູ່ນຳກັນໄດ້ບໍ່ພີ່ນ້ອງ? ເທົ່າໃດຄົນຢູ່ຫັ້ນເນາະ ບັດປ້າທອງກັບລູກລາວກໍຫຼາຍຄົນຫັ້ນນະ. ແມ່ຕູ້ກໍ ລາວກໍຄິດເກງໃຈເນາະ ເກງໃຈລູກຫຼານຫັ້ນແຫຼະພີ່ນ້ອງ ທີ່ວ່າຮູ້ທັງຮູ້ວ່າເພິ່ນຊິມາຢູ່ ລາວກໍຫາທາງອອກບັດນີ້. ລາວກໍຂອບໃຈຫຼານນີ້ເດ້ເນາະ ຜ່ານມາກໍຂອບໃຈລູກຫຼານທີ່ໃຫ້ຢູ່ຫັ້ນນະ. ແລະແມ່ຕູ້ຄຳກໍບໍ່ໄດ້ເຄີຍຊິພາດພິງເຖິງລູກຫຼານວ່າບໍ່ດີຈັ່ງຊັ້ນຈັ່ງຊີ້ ແມ່ຕູ້ກໍບໍ່ເຄີຍເວົ້າພີ່ນ້ອງ. ແລະເຮົາຜູ້ຖ່າຍ ເຮົາກໍບໍ່ໄດ້ເຄີຍຊິສ້າງເລື່ອງເນາະ ບໍ່ເຄີຍ. ເອົາ ຈັ່ງໃດຄລິບນີ້ພີ່ນ້ອງເອີຍ ບ່າວພາມີກໍຂອບບຸນຂອບຄຸນເນາະ ພໍ່ໆແມ່ໆທຸກທ່ານເນາະ ຫຼືວ່າ FC ຂອງນ້ອງທົງ ຫຼືວ່າ FC ບ່າວພາມີ ພີ່ນ້ອງເອີຍ ຂໍຄວາມເປັນທຳຄລິບນີ້ ບໍ່ມີມູນຄວາມຈິງເນາະພີ່ນ້ອງ ທີ່ວ່າບ່າວພາມີສ້າງເລື່ອງ ສ້າງເລື່ອງສ້າງລາວຂຶ້ນມາເອງ ໃຫ້ແມ່ຕູ້ຄຳຫັ້ນຮ້າຍຄຽດຫຼານໂຕເອງ ແລະກໍເປົ່າຫູແມ່ຕູ້ຄຳ. ບ່າວພາມີບໍ່ມີມູນຄວາມຈິງເດີພີ່ນ້ອງເດີເນາະ ຄືຊ່ອຍກໍຊ່ອຍດ້ວຍຄວາມຊື່ສັດສຸດຈະລິດເນາະພີ່ນ້ອງເນາະ. ບໍ່ໄດ້ຫຍັງນຳຈັກກີບພີ່ນ້ອງເອີຍ ກໍບໍ່ໄດ້ວ່າ ຄືຢາກທຳບຸນເນາະ. ຖ້າເວລານ້ອງທົງເບິ່ງຄລິບບ່າວພາມີຄລິບນີ້ ຖ້າວ່າໃຫ້ນ້ອງເບິ່ງຄລິບ ບ່າວພາມີບໍ່ເຄີຍຮ້າຍ ບໍ່ເຄີຍຄຽດເນາະ ບໍ່ເຄີຍຄິດຈະຄຽດຈະຊັງ ບໍ່ເຄີຍຄິດຊິອິດສາບັງບຽດເນາະ ເພາະວ່າບໍ່ເຄີຍ ໃນຫົວກໍບໍ່ໄດ້ມີພີ່ນ້ອງວ່າຊິອິດສາບັງບຽດ. ແລະກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີໃຈບຸນເບິດທຸກທ່ານເດີພີ່ນ້ອງເດີເນາະ ທີ່ໃຫ້ຄວາມຮັກຄວາມແພງ ຄວາມເມດຕາ ກໍຢາກໃຫ້ພິຈາລະນາ ຢາກໃຫ້ໄຕ່ຕອງກ່ອນຄອມເມັນ ຄິດໃຫ້ຄັກໆເນາະ ບໍ່ຢາກໃຫ້ເວົ້າເສຍໆຫາຍໆ ຄົນຜູ້ເຂົາທຳດີ ຫຼືວ່າເຮັດດ້ວຍຄວາມສຸດຈະລິດເນາະ ເຮັດດ້ວຍຄວາມຈາກໃຈເນາະ. ຖ້າວ່າຮັກແພງຊ່ອງນັ້ນຊ່ອງນີ້ ກໍໃຫ້ຕິດຕາມທາງນັ້ນທາງນີ້ໃຫ້ເບິ່ງ ບໍ່ຢາກໃຫ້ຄິດອະຄະຕິກັບຜູ້ນັ້ນ ຄິດອະຄະຕິກັບຜູ້ນີ້. ຖ້າວ່າເຮັດອັນໃດທີ່ເຮັດຜິດກໍຄືບອກເນາະ ບໍ່ແມ່ນວ່າອັນໃດທີ່ເຮັດຜິດກໍວ່າຖືກ ມັນກໍເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ໂດຍ ກໍຊິປະມານນີ້ເດີພີ່ນ້ອງເດີເນາະ ຄລິບນີ້ເນາະ. ສຳລັບຄລິບນີ້ ຝາກເບິ່ງຄລິບໃຫ້ຈົບກ່ອນຄອມເມັນເນາະພີ່ນ້ອງເນາະ. ບໍ່ມີມູນຄວາມຈິງທຸກສິ່ງທຸກຢ່າງພີ່ນ້ອງເອີຍ ບໍ່ໄດ້ເປັນຄົນຕໍແຫຼ ບໍ່ໄດ້ປາກຫວານກົ້ນປ້ຽວເນາະ ແລ້ວກໍບໍ່ໄດ້ຫິວແສງຫາຍອດໄລ້ຍອດວິວ. ປະມານນີ້ເດີພີ່ນ້ອງເດີເນາະ ສຳລັບຄລິບນີ້ ສະບາຍດີພີ່ນ້ອງ.